ອົາແລ້ວພີ່ນ້ອງ ເບິ່ງ ເບິ່ງສາວຂະເໝນຄົນນີ້ພີ່ນ້ອງ ທຳລາຍໂຈດເຜົາສິນຄ້າໄທພີ່ນ້ອງ ບໍ່ຢາກເອົາສິນຄ້າໄທເຂົ້າໄປຂາຍປະເທດເຈົ້າຂອງ ເບິ່ງພີ່ນ້ອງມັນເຮັດ ເພິ່ນວ່າເປັນແບບວ່າລວຍຄໍວ່າຊັ້ນຊະພີ່ນ້ອງ ເພິ່ນຄິດວ່າປະເທດໄທນີ້ ເອົາສິນຄ້າປະເທດໄທ ແລະ ປະເທດໄທນີ້ຊິເຈັງຈັ່ງຊີ້ແໝ ແຕ່ມັນບໍ່ເປັນຄວາມຄິດພີ່ນ້ອງ ເບິ່ງນີ້ ປະເທດໄທກໍຍັງເປັນປົກກະຕິ ສິນຄ້າກໍຍັງໄດ້ຂາຍດີປົກກະຕິ ມັນບໍ່ເຈັງດອກ ຢາກເຮັດໃຫ້ປະເທດໄທເຈັງ ມັນບໍ່ເຈັງດອກພີ່ນ້ອງ ໄປເບິ່ງກັນເລີຍພີ່ນ້ອງນີ້ ສາວຂະເໝນຄົນນີ້ ເຈັງເຈົ້າຂອງຫັ້ນລະ ເສຍເງິນເອົາສິນຄ້າໄທມາ ມັນເບິດເທົ່າໃດບາດນີ້ນະ ເຈັງເຈົ້າຂອງຫັ້ນລະ ໄປຂາຍ ບໍ່ຢາກຂາຍກໍເອົາໄວ້ຊະ ເສຍດາຍມັນ ເສຍດາຍເງິນທີ່ຊື້ໄປຫັ້ນລະ ເງິນທີ່ຊື້ໄປມັນບໍ່ແມ່ນນ້ອຍໆເດ້ ເສຍສິນຄ້າໄປເຜົາຖິ້ມ ໂອ້ຍ ບໍ່ໜ້າ ຢ່າໄປເຮັດເລີຍ ຢ່າໄປເຮັດເລີຍ ມັນບໍ່ດີດອກ ຢາກໃຫ້ປະເທດໄທເຈັງ ມັນບໍ່ເຈັງດອກ ສິນຄ້າໄທນະ ຊິເຈັງກໍເຈັງເຈົ້າຂອງຫັ້ນລະ ທີ່ເອົາສິນຄ້າໄທໄປເຜົານະ ຊື້ມາບໍ່ແມ່ນນ້ອຍໆເດ້ ຊິໄປເຜົາຖິ້ມ ໄປເບິ່ງຄລິບພີ່ນ້ອງ.